ໃນຕອນບ່າຍວັນທີ 16 ທັນວາ 2025 ນີ້, ທ່ານ ສອນທະນູ ທຳມະວົງ ເລຂາພັກແຂວງ ພ້ອມດ້ວຍຄະນະກຳມະການແນວລາວສ້າງຊາດແຂວງ ໄດ້ເປັນກຽດຕ້ອນຮັບການເຂົ້າຢ້ຽມຢາມຂອງທ່ານ ຄຳພອຍ ວັນນະສານ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ຢູ່ທີ່ຫ້ອງຮັບຮອງຂອງແຂວງ ເນື່ອງໃນໂອກາດທີ່ທ່ານ ແລະ ຄະນະໄດ້ມາເຄື່ອນໄຫວ ແລະ ເຮັດວຽກງານແນວລາວສ້າງຊາດຢູ່ແຂວງບໍລິຄຳໄຊ. ໂອກາດນີ້ທັງສອງຝ່າຍໄດ້ຕີລາຄາສູງຕໍ່ກັບການຈັດຕັ້ງປະຕິບັດວຽກງານແນວລາວສ້າງຊາດໃນໄລຍະຜ່ານມາ, ເຫັນວ່າໄດ້ຮັບການຈັດຕັ້ງ ແລະ ຜັນຂະຫຍາຍເຂົ້າໃນວຽກງານຕົວຈິງ ເປັນຕົ້ນການເອົາໃຈໃສ່ຕໍ່ສາມເສົາຄ້ຳທີ່ສຳຄັນໃນການປົກປັກຮັກສາ ແລະ ສ້າງບ້ານເມືອງ ແລະ ປະເທດຊາດ ໃຫ້ມີຄວາມສາມັກຄີປອງດອງປະຊາຊົນບັນດາເຜົ່າ ບົນພື້ນຖານແນວທາງນະໂຍບາຍ ແລະ ລະບຽບກົດໝາຍ, ເອົາໃຈໃສ່ວຽກງານສຶກສາອົບຮົມປະຊາຊົນບັນດາເຜົ່າ ໃຫ້ມີນ້ຳໃຈຮັກຊາດ, ຮັກລະບອບໃໝ່, ລະບອບປະຊາທິປະໄຕ, ປະຊາຊົນຖືເອົາຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງຄອບຄົວ ແລະ ບ້ານສາມັກຄີປອງດອງ ໃຫ້ເປັນຂະບວນກົງຂວາງ ແລະ ເປັນຂະບວນການຂອງມະຫາຊົນ, ສ້າງຄວາມສາມັກຄີທາງສາສະໜາ, ການເຄື່ອນໄຫວສາສະໜາໃຫ້ຖືກຕ້ອງ ແລະ ສອດຄ່ອງຕາມລັດຖະທຳມະນູນ ແລະ ກົດໝາຍ, ພ້ອມກັນປະກອບສ່ວນເຂົ້າໃນການສ້າງສາພັດທະນາບ້ານເມືອງໃຫ້ມີຄວາມຈະເລີນກ້າວໜ້າ. ໂອກາດນີ້ທັງສອງຝ່າຍກໍໄດ້ມອບຂອງຂວັນທີ່ລະນຶກໃຫ້ເຊິ່ງກັນແລະກັນນຳອີກ.